ມຄາຣາເບວ ນ້ອງເອີຍ. ນາຍພານເພິ່ນກຳລັງຈອບປາ ຫວ່ານແຫ ພີ່ນ້ອງເອີຍ. ສະບາຍດີ ແລະ ສະຫວັດດີເນາະ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ຍິນດີ ບ່າວກອງໄຊ Channel ເນາະ ພີ່ນ້ອງເອີຍ. ມື້ນີ້ເຮົາຊິພາທ່ານຜູ້ຊົມມາເບິ່ງກັບບັນຍາກາດຢູ່ນ້ຳເທີນ 2 ເມືອງນາກາຍ ແຂວງຄຳມ່ວນ ພີ່ນ້ອງເອີຍ. ເພາະວ່າມື້ນີ້ຊິພາທ່ານຜູ້ຊົມ ແລະ FC ທີ່ຕິດຕາມບ່າວກອງໄຊ ມາເບິ່ງກັບບັນຍາກາດໃນການຢາມເບັດຢາມມອງຕອນເຊົ້າເນາະ ພີ່ນ້ອງເນາະ. ເພາະວ່າມື້ວານນີ້ເຮົາໄດ້ມາໃສ່ມອງປະໄວ້ສາມສີ່ຫຼາງ ພີ່ນ້ອງເອີຍເນາະ. ອັນຫຼັງຈາກມື້ນີ້ຕອນເຊົ້າເຮົາຊິພາທ່ານຜູ້ຊົມມາຢາມ ພີ່ນ້ອງເອີຍ. ເພາະວ່າຊ່ວງນີ້ກໍບ່າວກອງໄຊບໍ່ໄດ້ອອກໄປຫາຖ່າຍຄລິບທາງໃດແດ່ ພີ່ນ້ອງເອີຍ. ເພາະວ່າຕິດພາລະກິດທາງຄອບຄົວເນາະ ພີ່ນ້ອງເນາະ, ກໍເລີຍບໍ່ໄດ້ອັບເດດໃນການຫາຢູ່ຫາກິນ ຫຼືວ່າອອກໄປຖ່າຍຄລິບທາງອື່ນໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ. ມື້ນີ້ເຮົາຊິພາທ່ານຜູ້ຊົມເບິ່ງກັບບັນຍາກາດໃນການຢາມມອງ ພີ່ນ້ອງເອີຍ. ພຸ້ນ ບັນຍາກາດກໍຕອນຍາມເຊົ້າໆ ພີ່ນ້ອງເອີຍ. ພຸ້ນລະ ພີ່ນ້ອງເອີຍ, ຕາເວັນກຳລັງຂຶ້ນ. ເຮົາໃສ່ມອງກໍທາງພຸ້ນລະ ພີ່ນ້ອງເອີຍ. ເພາະວ່າມື້ນີ້ເຮົາມາໃສ່ມອງ ຢາມມອງຕອນເຊົ້າກໍບໍ່ໄດ້ມີເຮືອ ພີ່ນ້ອງເອີຍ, ເພາະວ່າເຮົາຂີ່ລົດຈັກມາຮອດກໍເລີຍໃສ່ ພີ່ນ້ອງເອີຍ. ກະຝາກທ່ານຜູ້ຊົມຕິດຕາມເບິ່ງນຳກັນວ່າຊິໝານຢູ່ບໍ່ມື້ນີ້ເນາະ ພີ່ນ້ອງເນາະ. ບັນຍາກາດຍາມເຊົ້າກໍແບບນີ້ລະ ພີ່ນ້ອງເອີຍ. ມື້ຄືນນີ້ກໍຝົນຕົກ ອາກາດກໍຢາກຊິສົດໃສແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ກໍຢູ່ໃກ້ໆກັບແຖວເຮືອໃຫຍ່ນີ້ລະ ພີ່ນ້ອງເອີຍ. ພຸ້ນລະທາງເຮືອໃຫຍ່ກະ ອັນນີ້ຕອນທາງນັ້ນຈະມີກົກມ່ວງ ພີ່ນ້ອງເອີຍ. ແຕ່ເກົ່າມັນຈະເປັນບ້ານຢູ່ນີ້ ພີ່ນ້ອງເອີຍ, ເພາະວ່າຫຼັງຈາກເພິ່ນອັດເຂື່ອນນ້ຳ ເພິ່ນກໍເລີຍໄດ້ຍ້າຍບ້ານ ພີ່ນ້ອງເອີຍ. ທາງພຸ້ນລະບ້ານເກົ່າ ມີຕົ້ນມ່ວງຕົ້ນມະຂາມ ພີ່ນ້ອງເອີຍ. ໄປ ເຊີນທ່ານຜູ້ຊົມໄປຕິດຕາມເບິ່ງນຳກັນ ພີ່ນ້ອງເອີຍ. ກະຊິໄດ້ຂໍອະນຸຍາດສ່ຳນີ້ກ່ອນ ພີ່ນ້ອງເອີຍ. ຫຼັງຈາກເຮົາໄປຢາມມອງມາແລ້ວ ເຮົາຈະໃຫ້ທ່ານຜູ້ຊົມໄດ້ເບິ່ງເນາະ, ເພາະວ່າເຮົາລອຍຢາມມອງເດ້ ຈະບໍ່ໄດ້ເກັບພາບເນາະ, ເພາະວ່າເຮົາບໍ່ມີຕາກ້ອງ ແລ້ວກໍບໍ່ມີຜູ້ມານຳແດ່ ພີ່ນ້ອງເອີຍ. ເຮົາກໍເລີຍ ຫຼັງຈາກເຮົາໄປຢາມມອງມາແລ້ວ ເຮົາຊິໃຫ້ທ່ານຜູ້ຊົມໄດ້ເບິ່ງເນາະ ພີ່ນ້ອງເນາະ. ຕັມຄາລາເບວເລີຍ ພີ່ນ້ອງເອີຍ. ນາຍພານເພິ່ນກຳລັງຈອບປາ ຫວ່ານແຫ ພີ່ນ້ອງເອີຍ. ພີ່ນ້ອງເອີຍ ຫຼັງຈາກເຮົາໄປຢາມມອງກັບມາແລ້ວ ປາກໍໄດ້ຢູ່ເນາະ ພີ່ນ້ອງເນາະ ກໍໝານຢູ່ ພີ່ນ້ອງເອີຍ. ແຕ່ເສຍດາຍ ມື້ຄືນນີ້ເຮົາບໍ່ໄດ້ຢາມຕອນເດິກ ປາມັນຢາກກັນຕາຍນີ້ລະ ພີ່ນ້ອງເອີຍ. ອໍ ເຕັມເລີຍ ໂອ້ ມັນຈະຂາວເບິດມອງ ໂອ້ ໄປ ພີ່ນ້ອງເອີຍ ວັນນີ້ກະເຮົາຊິພາທ່ານຜູ້ຊົມເດີນທາງກັບບ້ານເນາະ ພີ່ນ້ອງເນາະ. ກະຝາກຕິດຕາມບ່າວກອງໄຊແດ່. ກະຊ່ວງນີ້ກະບໍ່ໄດ້ລົງຄລິບເປັນປະຈຳປານໃດ ພີ່ນ້ອງເອີຍ. ກະຄືບ່າວກອງໄຊໄດ້ເວົ້າຫັ້ນລະ ພີ່ນ້ອງເອີຍ ເພາະວ່າຕິດພາລະກິດໜ້ອຍໜຶ່ງເນາະ ພີ່ນ້ອງເນາະ. ກະຊິພະຍາຍາມອັບເດດສິ່ງໃໝ່ໆ ຫຼືວ່າວິຖີຊີວິດຂອງຊາວປະມົງ ຫຼືວ່າວິຖີຊີວິດຂອງຊາວບ້ານ ໃຫ້ພີ່ໃຫ້ນ້ອງ ຫຼືວ່າ FC ທັງພາຍໃນ ແລະ ຕ່າງປະເທດໄດ້ຮັບໄດ້ຊົມນຳກັນເນາະ ພີ່ນ້ອງເນາະ. ກະຊິປະມານນີ້ ບັນຍາກາດຍາມເຊົ້າໆຂອງມື້ນີ້ກະເປັນມື້ວັນທິດ ພີ່ນ້ອງເອີຍ. ກະເບິ່ງບັນຍາກາດກະຄືຊິຝົນຈະຕົກແລ້ວ ພີ່ນ້ອງເອີຍ. ມືດມາທາງພຸ້ນ ເພາະວ່າຊ່ວງນີ້ກໍເປັນຊ່ວງລະດູການກະກຽມລຳໄຮ່ລຳນາ ພີ່ນ້ອງເອີຍ. ກໍບາງຄົນເຮັດໄຮ່ກໍນຳໄຮ່ ບາງຄົນເຮັດນາກໍກຽມອັນນັ້ນ ຕົກກ້າຕົກມຸງແລ້ວ ພີ່ນ້ອງເອີຍ. ກະໝານບໍ່? ປານ້ອຍບໍ່ ປາໃຫຍ່?